ສະແດງຄວາມເສົ້າສະຫຼົດໃຈຈາກເຈົ້າຊີວິດແຫ່ງລາຊະອານາຈັກໄທ ເຖິງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ນະຄອນຫຼວງວຽງຈັນ. ຂ້າພະເຈົ້າ ແລະ ພະລາຊິນີ ຮູ້ສຶກເສົ້າອາໄລເປັນຢ່າງຍິ່ງ ທີ່ໄດ້ຮັບຂ່າວເຖິງການແກ່ມໍລະນະກຳຂອງພະນະທ່ານ ພົນເອກ ຄຳໄຕ ສີພັນດອນ ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການຈາກໄປຂອງທ່ານນັ້ນ ນັບວ່າເປັນການສູນເສຍຜູ້ນຳ ແລະ ລັດຖະບຸລຸດທີ່ສຳຄັນທ່ານໜຶ່ງຂອງລາວ, ໂດຍພາຍໃຕ້ການນຳພາຂອງອະດີດປະທານປະເທດ, ການປະຕິຮູບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ດຳເນີນໄປຢ່າງມີສະຖຽນລະພາບ, ຄວາມໝັ້ນຄົງ, ໂດຍສະເພາະການພັດທະນາເສດຖະກິດສັງຄົມ, ໃນຂະນະທີ່ອະດີດປະທານປະເທດໄດ້ດຳລົງຕຳແໜ່ງເປັນນາຍົກລັດຖະມົນຕີ, ກໍໄດ້ມີບົດບາດສຳຄັນໃນການເສີມຂະຫຍາຍສາຍພົວພັນມິດຕະພາບລະຫວ່າງສອງຊາດລາວ-ໄທ ໃນຖານະເພື່ອນບ້ານທີ່ມີຄວາມໃກ້ຊິດ, ປຽບສະເໝືອນຄອບຄົວດຽວກັນ ໃຫ້ແໜ້ນແຟ້ນຍິ່ງຂຶ້ນ. ໃນນາມປະຊາຊົນຊາວໄທ, ຂ້າພະເຈົ້າຂໍສະແດງຄວາມເສຍໃຈຢ່າງສຸດຊຶ້ງມາຍັງທ່ານປະທານປະເທດ, ຕະຫຼອດເຖິງປະຊາຊົນລາວ ແລະ ໂດຍສະເພາະຢ່າງຍິ່ງຕໍ່ກັບຄອບຄົວຂອງທ່ານອະດີດປະທານປະເທດ ໃນການສູນເສຍທີ່ບໍ່ອາດທົດແທນໄດ້ໃນຄັ້ງນີ້. ພະປະລະມາພິໄທ ມະຫາວະຊິລາລົງກອນ ພະວະຊິລະເກົ້າເຈົ້າຢູ່ຫົວ.